ະເພນີການເຮັດບຸນບັ້ງໄຟນັ້ນ ແມ່ນງານບຸນກິລາພື້ນບ້ານພື້ນເມືອງຊະນິດໜຶ່ງ, ເຊິ່ງຈັດວ່າເປັນການຊ່ວງເສັງກັນທາງດ້ານກຳມະວິທີການປະດິດຄິດແຕ່ງບັ້ງໄຟໃຫ້ສວຍງາມ, ພຸ່ງໄປຊື່ໄປໄກຂອງຄົນໃນຍຸກສະໄໝກ່ອນ. ບັ້ງໄຟປະກອບມີຫຼາຍຊະນິດ, ຫຼາຍປະເພດ ເຊັ່ນ ບັ້ງໄຟໂບດ ຫຼື ບັ້ງໄຟຮ້າງ, ບັ້ງໄຟມ້າ, ບັ້ງໄຟຈີນາຍ, ບັ້ງໄຟອີຕື້, ບັ້ງໄຟຕະໄລ, ບັ້ງໄຟໝື່ນ, ບັ້ງໄຟແສນ ແລະ ອື່ນໆ. ເຊິ່ງປັດຈຸບັນຍັງປາກົດເຫັນແຕ່ບັ້ງໄຟຮ້າງ, ບັ້ງໄຟຕະໄລ, ບັ້ງໄຟໝື່ນ ແລະ ບັ້ງໄຟແສນ. ປະເພນີຂອງການເຮັດບຸນບັ້ງໄຟ ແມ່ນໜຶ່ງໃນຮີດ 12 ຂອງບຸນປະເພນີລາວ ໄດ້ກຳນົດຈັດໃນເດືອນ 6 ລາວ, ອາດຈະແມ່ນຄ້າງຂຶ້ນ ຫຼື ຄ້າງແຮມກໍໄດ້. ເຊິ່ງຕາມຄວາມເຊື່ອກັນແລ້ວ, ການເຮັດບຸນບັ້ງໄຟແມ່ນການຈູດເພື່ອຖວາຍ ຫຼື ເພື່ອບູຊາເທພາຮັກ ພະເຫສັກຫຼັກບ້ານຫຼັກເມືອງ, ບູຊາພະຍາແຖນ ເພື່ອຂໍນ້ຳຟ້ານ້ຳຝົນໃຫ້ຕົກລົງມາຕາມລະດູການ, ເພື່ອເຮັດໄຮ່ໄຖນາໃຫ້ໄດ້ໝາກຜົນດີ. ແລະ ອີກຄວາມເຊື່ອໜຶ່ງ, ປະເພນີການເຮັດບຸນຈູດບັ້ງໄຟແມ່ນການບູຊາສິ່ງສັກສິດ, ເຊິ່ງເອີ້ນກັນວ່າບູຊາຟ້າແຖນ ຫຼື ພະຍາແຖນ. ເຊິ່ງຕາມການບອກເລົ່າເຊັ່ນຄົນຕໍ່ເຊັ່ນຄົນສືບສານກັນມາວ່າ, ກາລະຄັ້ງໜຶ່ງນານມາແລ້ວ, ບ້ານເມືອງເກີດເດືອດຮ້ອນ ເພາະຝົນຟ້າບໍ່ຕົກຕາມລະດູການ. ບັນດາຄົນ, ສັດ, ພືດ ຕ່າງໄດ້ຮັບຄວາມເດືອດຮ້ອນໄປຕາມໆກັນ. ຍັງມີພະຍາຄັນຄາກທີ່ມີອິດທິລິດເປັນສັດວິເສດປົກປ້ອງຢູ່ພື້ນດິນ, ຈຶ່ງອອກໄປປະກາດຫາສາເຫດວ່າ ເປັນຫຍັງຝົນຟ້າຈຶ່ງບໍ່ຕົກລົງມາ, ແລ້ວກໍຮູ້ຄວາມຈິງວ່າ ເປັນຍ້ອນພະຍາແຖນບໍ່ສົ່ງຝົນລົງມາ. ພະຍາຄັນຄາກຮູ້ຢ່າງນັ້ນ ຈຶ່ງຂໍອາສາສູ້ກັບພະຍາແຖນ ໂດຍເອົາຝົນຟ້າເປັນເດີມພັນ. ຫາກພະຍາຄັນຄາກຊະນະ, ພະຍາແຖນຕ້ອງເຮັດໃຫ້ຝົນຕົກລົງມາໃຫ້ຄົນ. ຈາກນັ້ນ ພະຍາແຖນ ແລະ ພະຍາຄັນຄາກກໍໄດ້ຕໍ່ສູ້ກັນ. ຜົນປາກົດວ່າພະຍາຄັນຄາກຊະນະ. ພະຍາແຖນຕ້ອງສົ່ງຟ້າຝົນໃຫ້ຕົກລົງມາໃນໂລກພື້ນດິນ. ບ້ານກ້ວຍອຸດົມເປັນບ້ານໜຶ່ງທີ່ມີການສ້າງຕັ້ງຂຶ້ນມາເປັນເວລາຫຼາຍປີ, ຖ້າຈະນັບແຕ່ມື້ສ້າງຕັ້ງເຖິງປັດຈຸບັນແມ່ນ 200 ກວ່າປີແລ້ວ. ບຸນບັ້ງໄຟນີ້ເນາະ ກະບາງຄັນຊິເວົ້າແລ້ວ ພໍ່ແມ່ກະແມ່ນໄດ້ນຳພາເຮັດມາແຕ່ດຶກດຳບັນພຸ້ນແຫຼະ ແຕ່ດຶກດຳບັນ. ແຕ່ໄທເຮົານີ້ກະຍ້ອນວ່າການເຊື່ອຖືຂອງປະຊາຊົນພາຍໃນບ້ານກ້ວຍນີ້ແຫຼະ ເຂົາເຈົ້າເນາະ ໂດຍແມ່ນຊະວ່າບ້ານກ້ວຍເຮົານີ້ເປັນເຜົ່າພວນ ແລ້ວກະຖືພຸດ. ດັ່ງນັ້ນກະຄົນລາວຊາວພຸດເຮົາກະແມ່ນນັບຖືການເຮັດບັ້ງໄຟນີ້ກະເປັນວຽກໜຶ່ງ ເຂົາເຈົ້າແຫຼະ. ບຸນບັ້ງໄຟນີ້ຄັນຊິເວົ້ານີ້ມັນງ່າຍ ແລ້ວກະຢູ່ໃນຮີດ 12 ຄອງ 14 ແລ້ວແມ່ນຢູ່ໃນຮີດທີ 6 ເພາະເປັນບຸນເດືອນ 6 ເດ້ເນາະ. ຄວາມໝາຍຂອງບັ້ງໄຟ. ຄຳວ່າບັ້ງ ໝາຍເຖິງບັ້ງໄມ້ປ້ອງ ຫຼື ໄມ້ໄຜ່ທີ່ຖືກຕັດເປັນທ່ອນ ຫຼື ກະບອກໄມ້ໄຜ່ ເພື່ອຈະນຳມາຜະລິດເປັນບັ້ງໄຟ. ຄຳວ່າໄຟ ຄົງບໍ່ຕ້ອງອະທິບາຍ ເພາະມີຄວາມຊັດເຈນໃນຕົວແລ້ວ. ເມື່ອເອົາຄຳສອງຄຳມາລວມກັນ ເອີ້ນວ່າບັ້ງໄຟ ໝາຍເຖິງກະບອກໄມ້ໄຜ່ທີ່ທາງໃນອັດແໜ້ນດ້ວຍມື ຂີ້ເຈຍ ຂົ້ວປະສົມກັບຖ່ານດຳ ຕຳໃຫ້ລະອຽດ ກ່ອນນຳໄປອັດໃຫ້ແໜ້ນໃນກະບອກໄມ້ໄຜ່. ແຕ່ໃນປັດຈຸບັນ ການປະດິດບັ້ງໄຟ ໂດຍສະເພາະແມ່ນບັ້ງໄຟໝື່ນ, ບັ້ງໄຟແສນ ຊຶ່ງໄດ້ຫັນປ່ຽນຈາກການໃຊ້ບັ້ງໄມ້ໄຜ່ມາໃຊ້ ທໍ່ຢາງພລາສຕິກແທນ, ເພາະວ່າທໍ່ຢາງບໍ່ມີຂໍ້ຄືໄມ້ໄຜ່ ແລະ ສະດວກໃນການຜະລິດ, ຫາຊື້ງ່າຍ ແລະ ສາມາດຜະລິດໄດ້ຕາມຂະໜາດຂອງຄວາມຕ້ອງການ. ພາຍຫຼັງການຕຳຍັດມືເປັນບັ້ງໄຟແລ້ວ, ກໍໄດ້ພ້ອມກັນປະດັບປະດາຕົບແຕ່ງບັ້ງໄຟແຕ່ຫົວຮອດຫາງ, ລົດເສບ, ລົດແຮ່ໃຫ້ສວຍສົດງົດງາມ, ອັນເປັນທີ່ຢາກເບິ່ງ, ຢາກຊົມ, ຢາກເຊຍຂອງຜູ້ຄົນທີ່ມາຮ່ວມໃນງານບຸນ. ປະເພນີບຸນບັ້ງໄຟບ້ານກ້ວຍອຸດົມ ແມ່ນປາງບຸນໜຶ່ງທີ່ຂຶ້ນຊື່ລືນາມຂອງຊາວເມືອງປາກຊັນ ກໍຄືຊາວແຂວງບໍລິຄຳໄຊ ແລະ ກາຍເປັນສີສັນການອະນຸລັກຮັກສາ ແລະ ສົ່ງເສີມວັດທະນະທຳ ຮີດຄອງປະເພນີຂອງຊາດລາວ ໄວ້ໃຫ້ລູກຫຼານໃນຮຸ່ນສືບທອດ. ເປັນກິດຈະກຳການທ່ອງທ່ຽວໜຶ່ງ ຊຶ່ງສາມາດດຶງດູດນັກທ່ອງທ່ຽວເຂົ້າມາທ່ຽວຊົມໃນແຕ່ລະປີເປັນຈຳນວນຫຼວງຫຼາຍ. ກ່ອນການຈັດຕັ້ງບຸນບັ້ງໄຟຂອງທຸກໆປີ, ທາງອຳນາດການປົກຄອງບ້ານ, ຜູ້ເຖົ້າຜູ້ແກ່, ສາວໜຸ່ມຍິງຊາຍ ໄດ້ພ້ອມພາກັນກະກຽມວັດຖຸສິ່ງຂອງ ເພື່ອໄປທຳພິທີຂອບຄວາຍ ແລະ ອັນເຊີນເຈົ້າມະເຫສັກຫຼັກເມືອງ, ເຊິ່ງເຊື່ອກັນວ່າເປັນເຈົ້າຖິ່ນເຈົ້າຖານທີ່ປົກປັກຮັກສາລູກຫຼານຢູ່ໃນບ້ານ ໃຫ້ຢູ່ເຢັນເປັນສຸກ, ປາສະຈາກໂລກໄພໄຂ້ເຈັບນານາປະການ, ເພື່ອໃຫ້ເພິ່ນຮັບຮູ້ຮັບຊາບ ແລະ ສະເດັດອອກມາຊົມການຈູດບັ້ງໄຟ. ຮູ້ສຶກພາກພູມໃຈຫຼາຍເນາະ ປີນີ້ເນາະ. ຄວາມຮູ້ສຶກທີ່ມາຫຼິ້ນບຸນບັ້ງໄຟບ້ານກ້ວຍເນາະ ຮູ້ສຶກວ່າຕື່ນເຕັ້ນຫຼາຍ ແລ້ວກໍມ່ວນຫຼາຍ. ແຕ່ລະບ້ານນະ ແບບວ່າກໍຕ້ອງກິນທຸກບ້ານເລີຍ ຕັ້ງແຕ່ປາກຊອຍຈົນມາຮອດໃນບ້ານ ແບບວ່າແບບມ່ວນແຮງ. ບັ້ງໄຟມີແຕ່ບັ້ງໄຟໝື່ນ ໄຟລ້ານ ໄຟແສນ ຄົນກໍຫຼວງຫຼາຍໆເນາະ ແລ້ວກໍແຕ່ລະເຮືອນນີ້ກິນຢ່າງມ່ວນຊື່ນເນາະ. ບຸນບ້ານກ້ວຍສະໜຸກສະໜານຫຼາຍ ປີໜ້າແຮ່ງຊິຈັດໃຫຍ່ກວ່ານີ້. ຖືວ່າເປັນວັດທະນະທຳເນາະ ບຸນບັ້ງໄຟ. ຂໍເຊີນຊວນ ຂໍເຊີນຊວນພໍ່ແມ່ພີ່ນ້ອງເນາະ ທົ່ວປະເທດລາວເນາະ ໄດ້ມາຮ່ວມງານບຸນບັ້ງໄຟບ້ານກ້ວຍ. ໂອ້ ຖືວ່າຄຶກຄື້ນຫຼາຍ ຖືວ່າເປັນງານທີ່ວ່າໃຫຍ່ສົມຄວນ ຢາກຕິດອັນດັບໜຶ່ງ ອັນດັບສອງປະເທດລາວພຸ້ນແຫຼະ ວ່າຊັ້ນ. ຊາວບ້ານກ້ວຍອຸດົມນີ້ເປັນເຊື້ອເຜົ່າຄວັນເນາະ ເຄີຍປະຕິບັດຕາມຮີດຄອງປະເພນີຕັ້ງແຕ່ດັ້ງເດີມມາແລ້ວ ແລະ ເຄີຍນັບຖືພຸດທະສາສະໜາ ນັບຖືຮີດຄອງປະເພນີ ມີວັດທະນະທຳດີງາມ ໃນນັ້ນກໍມີບຸນບັ້ງໄຟແຫຼະ ເຂົາເຈົ້າເຄີຍເຊື່ອຖືກັນມາຕັ້ງແຕ່ກ່ອນເນາະ. ດັ່ງນັ້ນພາຍຫຼັງທີ່ມາຢູ່ພີ້ກໍເລີຍຮັກສາຮີດຄອງປະເພນີອັນນັ້ນໄວ້ ເຖິງພາຍຫຼັງທີ່ມາເປັນຝັ່ງເປັນຝາຄັກແນ່ແລ້ວ ຈຶ່ງພາກັນຈັດຕັ້ງບຸນບັ້ງໄຟນີ້ຂຶ້ນ ແລະ ນອກຈາກນັ້ນກໍຈຶ່ງໄດ້ຈູດບັ້ງໄຟ. ນອກຈາກການນັບຖືພຸດທະສາສະໜາແລ້ວ ມີການນັບຖືມະເຫສັກ ມັນມີຢູ່ສາມຈຸດດ້ວຍກັນ ຄືຈຸດບ້ານໃນທີ່ພວກເຮົາຈະແຫ່ບັ້ງໄຟໄປນີ້ ແລະ ແມ່ນຈຸດໃຫຍ່ ຈຸດສູນລວມ ເອີ້ນວ່າຈຸດຍາພໍ່ສີມາລີເນາະ ແລະ ຈຸດທາງບ້ານເໜືອ ເຊິ່ງເປັນລູກນ້ອງຂອງເພິ່ນເນາະ ຕາມຜູ້ເຖົ້າເພິ່ນເວົ້ານີ້ ເອີ້ນວ່າເປັນຍາພໍ່ລື ແປວ່າຮັກສາດ່ານທາງນັ້ນເນາະ. ອີກທາງນ້ຳຂອງ ທາງປາກງຽບ ເອີ້ນວ່າ ຊື່ວ່າຍາພໍ່ບົວທອງ ຮັກສາດ່ານທາງນັ້ນ. ນຳປະຊາຊົນກະແຕ່ລະປີກໍມີການບູຊາ ມີການນັ້ນແຫຼະ ລ້ຽງກັນຕາມຮີດຄອງປະເພນີ. ຈຸດປະສົງຂອງການຈູດບັ້ງໄຟນີ້ນະ ເຮັດບຸນບັ້ງໄຟນີ້ ອັນໜຶ່ງມາກໍແມ່ນເພື່ອເປັນການບູຊາຄຸນພະພຸດທະເຈົ້າເນາະ ທີ່ວັນທີ່ເຮັດບຸນບັ້ງໄຟນີ້ ຕາມທຳມະດາ ຕາມຮີດຄອງແທ້ໆ ຕ້ອງເປັນເດືອນ 6 ເພັງເນາະ ເຊິ່ງເປັນວັນວິສາຂະບູຊາ ເຊິ່ງທົ່ວໂລກເພິ່ນກະສະຫຼອງກັນບູຊາກັນເນາະ. ໃນນັ້ນມັນກໍກົງກັບວັນປະສູດ ຕັດສະຮູ້ ແລະ ປະລິນິບພານ. ຕາມຄວາມເຊື່ອຂອງບູຮານກໍຖືວ່າເປັນການຂໍຟ້າຂໍຝົນຈາກແຂນນັ້ນແຫຼະເນາະ ເພື່ອເຮັດໃຫ້ຝົນຕົກລົງຕາມລະດູການ. ເພື່ອໃຫ້ປະຊາຊົນໄດ້ເຮັດໄຮ່ເຮັດນາ. ນີ້ ພາຍຫຼັງທີ່ແຫ່ບັ້ງໄຟໄປຖວາຍຢູ່ຫໍນັ້ນແລ້ວ ກໍຖືວ່າໄປເຊີງໄປມ່ວນໄປຊື່ນຢູ່ຫັ້ນສາກ່ອນ ຈັກໜ້ອຍສາກ່ອນ. ພວກອັນນ່າທີ່ເປັນເຈົ້າຈ້ຳຢູ່ໃນຫັ້ນ ກໍຖືວ່າຈະມີການທຳນາຍທາຍທັກເຖິງຟ້າເຖິງຝົນ ວ່າປີນີ້ຝົນຟ້າຊິເປັນແນວໃດ ຖືກຕ້ອງຕາມລະດູການຫຼືບໍ່ ເຂົ້າກ້າໄຮ່ນາໄດ້ໝາກຜົນຫຼືບໍ່ ກໍມີແນວນັ້ນແຫຼະ. ອັນນີ້ເປັນທີ່ນຳມາຂອງບຸນບັ້ງໄຟເນາະ ກໍເວົ້າຫຍໍ້ໆແນວນັ້ນ. ເຫຼົ່າໂທ ແມ່ນຕິດພັນກັບບຸນບັ້ງໄຟບ້ານກ້ວຍອຸດົມມາແຕ່ເຫິງນານ. ໃນທຸກໆປີ, ການຫຼິ້ນບຸນບັ້ງໄຟຂອງປະຊາຊົນພາຍໃນບ້ານ ຈະເອົາເຫຼົ່າໂທເປັນຫຼັກໃນການຮັບແຂກຮັບຄົນທີ່ມາຮ່ວມມ່ວນຊື່ນ ແລະ ກາຍເປັນເອກະລັກສະເພາະຂອງຊາວບ້ານກ້ວຍອຸດົມ ໃນການນຳໃຊ້ສີມືປະດິດຄິດຄົ້ນຜະລິດຕະພັນອອກໃຫ້ສັງຄົມຊົມໃຊ້. ຖ້າຜູ້ໃດມາບຸນບັ້ງໄຟບ້ານກ້ວຍອຸດົມ ບໍ່ໄດ້ດື່ມເຫຼົ້າໂທ ແມ່ນບໍ່ໄດ້ມາບຸນບັ້ງໄຟບ້ານກ້ວຍອຸດົມ. ບຸນປະເພນີບັ້ງໄຟບ້ານກ້ວຍອຸດົມ ເປັນກິດຈະກຳໜຶ່ງ ຊຶ່ງໃນຫຼາຍສິບປີຜ່ານມາເຄີຍຈັດເປັນສອງກິດຈະກຳຄື ຈູດບູຊາ ແລະ ແຂ່ງຂັນບັ້ງໄຟດີເດັ່ນ ໂດຍມີລາງວັນປະກອບໃຫ້, ແຕ່ຕົກມາໃນປັດຈຸບັນ ໄດ້ຕັດກິດຈະກຳການແຂ່ງຂັນບັ້ງໄຟນັ້ນອອກ ໃຫ້ເຫຼືອພຽງກິດຈະກຳດຽວຄື ການຈູດບູຊາພະຍາຟ້າພະຍາແຖນ ເຈົ້າຖິ່ນເຈົ້າຖານ ມະເຫສັກຫຼັກເມືອງເທົ່ານັ້ນ, ເຊິ່ງເປັນການຖວາຍຂໍບຸນຂໍພອນໃຫ້ສິ່ງສັກສິດທັງຫຼາຍທັງປວງ ຊ່ວຍດົນບັນດານໃຫ້ປະຊາຊົນຢູ່ເຢັນເປັນສຸກ, ສ້າງສາພັດທະນາໃຫ້ຮຸ່ງເຮືອງເຫຼືອງເຫຼື້ອມຕະຫຼອດໄປ. ພາຍຫຼັງສຳເລັດການຈູດບັ້ງໄຟບູຊາແລ້ວ, ໃນມື້ຕໍ່ມາ ຊາວບ້ານກໍໄດ້ພ້ອມພາກັນທຳພິທີແຫ່ກັນລ່ອນ ແລະ ພິທີແຫ່ເຈົ້າມະເຫສັກຫຼັກເມືອງ ຫຼືວ່າແຫ່ເຈົ້າຖິ່ນເຈົ້າຖານກັບຄືນຂຶ້ນສູ່ຫໍໂຮງ ເປັນການສິ້ນສຸດ ຫຼື ສຳເລັດງານບຸນບັ້ງໄຟຢ່າງສົມບູນແບບ.